ບ່າວເພັດຂໍກາບສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີ ທີ່ກຳລັງຊົມລາຍການຊ່ອງຂອງບ່າວເພັດຢູ່ເນາະ ພີ່ນ້ອງເນາະ. ມິສເຕີ ດຣາກອນ ບ່າວລາວຕ່າງແດນເດີພີ່ນ້ອງເດີ. ຄັນໃຜຕິດຕາມຊ່ອງຂອງບ່າວເພັດກໍຮູ້ຈັກຢູ່ເນາະ ວ່າບ່າວເພັດກໍເຮັດແບບສອງສາມຢ່າງ ຫຼືວ່າແລ້ວແຕ່ມັນມີໂອກາດ ຫຼືບ່າວເພັດກໍຖ່າຍຄລິບໃຫ້ເບິ່ງເນາະ. ສ່ວນຫຼາຍກໍບ່າວເພັດກໍໄລຍະນີ້ກໍລ້ຽງເຜິ້ງແດ່ ແລະ ອີກຢ່າງໜຶ່ງອາກາດກໍອີ່ຫຍັງກໍເວລາປູກຝັງເນາະ ເວລາປູກຜັກເໝາະສົມດີເນາະພີ່ນ້ອງເນາະ. ເດືອນນີ້ກໍເກືອບເຂົ້າທ້າຍເດືອນ 5 ແລ້ວເນາະພີ່ນ້ອງເນາະ. ດຽວນີ້ນີ້ ໃຜກໍຮູ້ວ່າບ່າວເພັດເຄີຍບອກເບິ່ງຄລິບກ່ອນນີ້ວ່າບ່າວເພັດຫັ້ນ ດຽວນີ້ຊິເວົ້າກ່ຽວກັບເຜິ້ງເດີພີ່ນ້ອງເດີ. ບ່າວເພັດມີ 10 ຝູງເນາະພີ່ນ້ອງເນາະ 10 ຝູງ. ກະຝູງນ້ອຍຫັ້ນ ມັນກ່ອນໜ້າໜາວນະ ບ່າວເພັດລ້ຽງຝູງນ້ອຍນັ້ນ ຈົນມັນໃຫຍ່ຂຶ້ນມາ ມັນຜ່ານໜ້າໜາວໄປໄດ້ເນາະ ເຂົາຈຶ່ງເອີ້ນວ່າຝູງເດີພີ່ນ້ອງເດີ. ຄັນມັນບໍ່ຜ່ານໜ້າໜາວໄປຫັ້ນ ເຂົາຍັງເອີ້ນວ່າ ເວລາເຂົາແຍກຝູງ ເຂົາຍັງເອີ້ນວ່າຝູງນ້ອຍຢູ່ເດີພີ່ນ້ອງເດີ. ຫ້າໄມ້ ຈຳນວນຫ້າໄມ້ເດີ. ຄັນຫຼັງຈາກທີ່ວ່າເຂົາຂະຫຍາຍອອກໃສ່ 10 ຝູງແລ້ວ ແລ້ວກໍເກືອມັນ ແລ້ວກໍຂ້າພະຍາດ ຂ້າພາຣາຊິດອີ່ຫຍັງນະ ເວລາມັນຜ່ານໄປ ກາຍໄປປີໜ້າ ຜ່ານເດືອນໜ້າໜາວໄປ ມັນກໍເປັນຝູງ ເປັນຝູງນ້ອຍເນາະພີ່ນ້ອງເນາະ ຝູງເນາະເຂົາເອີ້ນເດີ. ຄັນຢາກໃຫ້ເປັນຝູງໃຫຍ່ກໍເດືອນ 4 ເດືອນ 5 ຄັນມັນເຜິ້ງມັນຫຼາຍນະພີ່ນ້ອງ ມັນອອກຫຼາຍ ເຂົາກໍເພີ່ມກະໂລງທີສອງໃສ່ ເຂົາກໍເອີ້ນຝູງໃຫຍ່ເດີພີ່ນ້ອງເດີ. ຕາມເຂົ້າໃຈຕາມນີ້ເນາະພີ່ນ້ອງເນາະ. ແລ້ວກໍບ່າວເພັດໄດ້ຕອນເດືອນ 3 ເນາະພີ່ນ້ອງ ປີນີ້ນີ້ແຫຼະ ບ່າວເພັດມີ 10 ຝູງ ກັບຝູງນ້ອຍແດ່ ກະພໍດີເປັນ 10 ເນາະ ຝູງນ້ອຍເຈັດຝູງ ແລ້ວກະຝູງໃຫຍ່ສາມຝູງເນາະພີ່ນ້ອງເນາະ. ບາດນີ້ອັນນັ້ນ ບ່າວເພັດກໍເລີຍລົງຂາຍພີ່ນ້ອງເອີຍ ເພາະວ່າບ່າວເພັດຄິດວ່າບ່າວເພັດຊິບໍ່ລ້ຽງຫຼາຍ ບ່າວເພັດຄິດວ່າຊິລ້ຽງປະມານສີ່ຫ້າຝູງນີ້ແຫຼະ. ສ່ວນລວມທັງເປັນ 10 ຝູງເນາະ ວ່າຊິລ້ຽງສີ່ຫ້າຝູງ ວ່າຊັ້ນຊະ ຊິລ້ຽງຈັກເຄິ່ງໜຶ່ງ ກໍໄດ້ອອກອີ່ຫຍັງກໍອອກຂາຍເນາະພີ່ນ້ອງເນາະ. ກໍບ່າວເພັດກໍບໍ່ນຶກວ່າຫຼາຍຄົນສົນໃຈພີ່ນ້ອງເອີຍ ຫຼາຍຄົນສົນໃຈອີ່ຫຼີ ເພາະວ່າມັນເປັນ 10 ໄມ້ເນາະພີ່ນ້ອງ ເພາະວ່າມັນຜ່ານໜ້າໜາວມານີ້. ຄັນຄົນທີ່ວ່າເຂົາລ້ຽງເຜິ້ງໃໝ່ ມືໃໝ່ນະພີ່ນ້ອງ ເຂົາບໍ່ມີຄວາມຮູ້ປານໃດຫັ້ນນະ ເຂົາຊິເອົາເຜິ້ງເຂົານີ້ບໍ່ລອດໜ້າໜາວ ສ່ວນຫຼາຍມັນຊິຕາຍ ມັນຊິຕຸຍເນາະພີ່ນ້ອງເນາະ ມັນບໍ່ລອດຫັ້ນນະ ເວົ້າຈັ່ງຊັ້ນຊະ. ແລ້ວກະດຽວນີ້ເຮົາກໍຂາຍໄປແລ້ວເຈັດຝູງ ເຂົາມາຊື້ລຽນຕິດກັນເລີຍໂລດ ລາງຄົນກໍຊື້ຝູງໜຶ່ງ ລາງຄົນກໍຊື້ສອງຝູງ ປະມານສີ່ຫ້າຄົນນີ້ແຫຼະພີ່ນ້ອງເນາະ. ເຂົາກໍຊື້ໄປກໍໝົດເລີຍ ດຽວນີ້ກໍຍັງເຫຼືອສາມຝູງ ແຕ່ວ່າສາມຝູງນີ້ບ່າວເພັດກໍຂະຫຍາຍອອກແລ້ວເປັນເຈັດຝູງ ພໍດີເປັນ ຂະຫຍາຍອອກເປັນເຈັດຝູງ ແຕ່ວ່ານ້ຳເຜິ້ງຫັ້ນ ປີນີ້ນີ້ກໍບໍ່ຄ່ອຍໄດ້ຫຼາຍເນາະພີ່ນ້ອງເນາະ ແຕ່ວ່າເຮົາໄດ້ອັນນັ້ນ ຫຍັງກໍຂະຫຍາຍຝູງ ຝູງນ້ອຍໆນີ້ເຈັດຝູງ ເຜິ້ງມັນກໍໝົດເດ້ພີ່ນ້ອງ ເຜິ້ງມັນກໍໝົດຈາກກະໂລງເກົ່າຫັ້ນນະຂອງເຮົາເນາະ ມັນກໍບໍ່ມີເຜິ້ງຫຼາຍ ມັນກໍຫານ້ຳຫວານ ຫຼືວ່ານ້ຳເຜິ້ງມາໃຫ້ເຮົາບໍ່ໄດ້ຫຼາຍເນາະ ຕາມທີ່ເຮົາຕ້ອງການ. ບາດນີ້ແລ້ວ ອີ່ຫຍັງກໍ ຂາຍໄປແລ້ວເນາະພີ່ນ້ອງ ກໍມີຄົນສົນໃຈບາດນີ້ ເຂົາເອົາໄປແລ້ວ ເຂົາກໍເວົ້າໝູ່ກອງນີ້ແຫຼະ ດ້ວຍການເວົ້າການຈາ ເວົ້າກັນຕໍ່ໆໄປເນາະ. ບາດນີ້ເຂົາກໍເຫັນຝູງທີ່ວ່າຂອງບ່າວເພັດຂາຍໄປແລ້ວ ມັນດີພີ່ນ້ອງເອີຍ ບ່າວເພັດບໍ່ອັນນັ້ນ ບໍ່ຍ້ອງຕົວເອງເດີ ເພາະວ່າມັນດີ. ຄັນເຂົາລ້ຽງເຜິ້ງນະພີ່ນ້ອງ ຄັນຄຸນນະພາບມັນບໍ່ດີ ເຂົາບໍ່ມາຫາເຮົາເນາະພີ່ນ້ອງເນາະ ເຂົາບໍ່ມາຫາເຮົາດອກ. ເພາະສະນັ້ນ ເພາະວ່າຢູ່ເຢຍລະມັນເຂົາກໍລ້ຽງຫຼາຍ ເຂົາກໍມີສະມາຄົມອີກເນາະພີ່ນ້ອງເນາະ. ເພາະສະນັ້ນ ຄົນທີ່ລ້ຽງເຜິ້ງຕັ້ງ 10 ກວ່າປີພຸ້ນ ເຂົາກໍຍັງມາຫາບ່າວເພັດເນາະພີ່ນ້ອງເນາະ ບ່າວເພັດກໍຄຸຍນຳເຂົາ ກໍມາຫາບ່າວເພັດ ເຂົາວ່າໝູ່ເຂົາຊື້ໄປ ເຜິ້ງທີ່ວ່າບ່າວເພັດຂາຍໄປນັ້ນ 10 ໄມ້ນັ້ນ ມັນດີພີ່ນ້ອງ. ດີຄືແນວໃດ? ມັນດີຄືວ່າເວລາເຮົາເປີດກະໂລງຂຶ້ນພີ່ນ້ອງ ມັນຊິງຽບເນາະ ມັນຊິບໍ່ບິນວືໃສ່ຄົນເຮົາ ຫາວິທີຊິຕອດເຮົາ ຫຼືວ່າຊິຕ່ອຍເຮົານະພີ່ນ້ອງເນາະ. ແລ້ວກໍອີກຢ່າງໜຶ່ງ ມັນອອກໄຂ່ຫຼາຍພີ່ນ້ອງ ມັນອອກໄຂ່ຫຼາຍ ແລ້ວກໍມັນຫານ້ຳເຜິ້ງໄດ້ຫຼາຍ. ຝູງໂຕນີ້ນີ້ ເພາະວ່າພີ່ນ້ອງ ເຮົາຊິເກັບໄວ້ເປັນແບບວ່າຕົ້ນ ແປວ່າຄື ພໍ່ພັນແມ່ພັນນັ້ນແຫຼະ ວ່າຊັ້ນຊະ ຄືໄກ່ຕີເຮົາບ້ານເຮົານະ ເປັນພໍ່ພັນແມ່ພັນເນາະ ພີ່ນ້ອງເນາະ ເກັບໄວ້ເນາະ. ບາດນີ້ ເຂົາມາຖາມ ບາດນີ້ຖາມຊື້ ບາດນີ້ພີ່ນ້ອງ ອີກປະມານ ເຂົາຢາກຊື້ ບໍ່ແມ່ນຄົນດຽວເດ້ ຈັກຄົນວະ ສາມສີ່ຄົນນີ້ແຫຼະ ມາຫາບ່າວເພັດເນາະ ສົນໃຈຊື້ ຢາກຊື້ ບາດນີ້ຢາກຊື້ອັນນາງພະຍາເດີພີ່ນ້ອງເດີ ນາງພະຍາ. ແຕ່ບ່າວເພັດໄດ້ຂະຫຍາຍໄປແລ້ວເຈັດຝູງ ຄືບ່າວເພັດເວົ້າເມື່ອກີ້ນີ້ ແຕ່ວ່າເພັດຄິດວ່າພຽງພໍແລ້ວເນາະ ບ່າວເພັດຂະຫຍາຍໄປອັນນັ້ນເບື້ອງຕົ້ນເດືອນ 5 ເນາະພີ່ນ້ອງເນາະ ດຽວນີ້ມັນຊິທ້າຍເດືອນ 5 ແລ້ວ. ແຕ່ວ່າການຂະຫຍາຍອັນນາງພະຍານີ້ນະພີ່ນ້ອງ ເຂົາເຮັດໄດ້ຮອດກາງເດືອນ 6 ພຸ້ນເດີພີ່ນ້ອງເດີ ຮອດກາງເດືອນ 6 ເດີ. ດຽວນີ້ບ່າວເພັດກໍຍັງມີປະມານ 15 ມື້ເທົ່ານັ້ນເດ້ພີ່ນ້ອງ ເພາະສະນັ້ນບ່າວເພັດຈະເລັ່ງລີບເຮັດເນາະພີ່ນ້ອງເນາະ. ມັນເປັນຈັ່ງຊີ້ ດຽວນີ້ຫັ້ນ ບ່າວເພັດເອົາເຜິ້ງອອກຫຼາຍແລ້ວ ມັນກໍບໍ່ເຮັດແບບວ່າ ມັນກໍກະໂລ່ງນະ ມັນກໍບໍ່ແຄບ ອັນໂຕເກົ່ານະພີ່ນ້ອງ ມັນບໍ່ແຄບນະ ມັນກໍບໍ່ສ້າງລັງນາງພະຍາຂຶ້ນ ເພື່ອມັນຊິອົບພະຍົບເນາະ ມັນບໍ່ສ້າງຂຶ້ນ ເພາະວ່າມັນກະໂລ່ງມັນຫຼາຍແລ້ວ ເຜິ້ງກໍນ້ອຍເນາະພີ່ນ້ອງເນາະ ກະໂລ່ງມັນໃຫຍ່ອອກຫັ້ນນະ ເພາະວ່າເຮົາເອົາເຜິ້ງອອກ ແລ້ວກະອີ່ຫຍັງກໍ ແລ້ວກະມັນກໍບໍ່ຢາກອົບພະຍົບໜີເນາະພີ່ນ້ອງເນາະ ບໍ່ຢາກແຍກຝູງ. ເພາະສະນັ້ນແລ້ວ ຄັນຊິບ່າວເພັດກໍບໍ່ມີແລ້ວບາດນີ້ ບ່າວເພັດກໍຫາຍາກ ອັນທີ່ວ່າອັນຫຍັງກໍເຂົາເອີ້ນອີ່ຫຍັງ ອັນຫຼອດນາງພະຍານະພີ່ນ້ອງ ເພາະວ່າມັນບໍ່ໄດ້ສ້າງເລີຍເດ້ ຫຼອດນາງພະຍາຫາຍາກນະພີ່ນ້ອງເນາະ. ດຽວນີ້ເຂົາສັ່ງຫັ້ນປະມານເຈັດນາງພະຍາພີ່ນ້ອງເອີຍ ລວມກັນພໍດີເປັນເຈັດ ຄືບັງເອີນຂາຍຄືກັນ ຂາຍຝູງກໍເຈັດຝູງເນາະ ປີນີ້ເນາະ ກໍບັງເອີນອັນ ກໍຄົນແປກໜ້າແດ່ໜ້ອຍໜຶ່ງແຫຼະ ເຂົາມາຊື້ລວມກັນເປັນເຈັດຝູງ ເປັນເຈັດນາງພະຍາດຽວນີ້. ດຽວນີ້ບ່າວເພັດກໍຫາວິທີເຮັດ ເຮັດອີ່ຫຍັງກໍຊິເພາະນາງພະຍາວ່າຈັ່ງຊັ້ນຊະ ເອົາລູກອ່ອນໜອນນີ້ຂອງເຜິ້ງບ່າວເພັດນີ້ ຊິມາເພາະນາງພະຍາເດີພີ່ນ້ອງເດີ. ແຕ່ອັນນີ້ບ່າວເພັດເຮັດກ່ອນ 10 ກວ່າປີ 20 ກວ່າປີແລ້ວ ບ່າວເພັດກໍບໍ່ໄດ້ສູ້ເຮັດເລີຍ ເພາະວ່າເຮົາບໍ່ໄດ້ແບບວ່າອີ່ຫຍັງກໍ ເຮົາບໍ່ໄດ້ເຮັດຂາຍນະພີ່ນ້ອງ ເຮົາບໍ່ໄດ້ເຮັດຂະຫຍາຍຫຼາຍນະ ເຮົາເຮັດແບບວ່າຈາກອັນຝູງເກົ່າຕົວໜຶ່ງ ເຮົາເອົາເຮັດມີແຕ່ອັນດຽວເທົ່ານັ້ນເນາະ ສອງອັນເທົ່ານັ້ນ ແລ້ວກໍແລ້ວເນາະ ເພີ່ມຊື່ໆ ເພື່ອເວລາມັນຕຸຍມັນຫຍັງ ເຮົາຊິໄດ້ເສີມໃສ່ເນາະ. ແຕ່ດຽວນີ້ເຂົາຕ້ອງການເຈັດນາງພະຍາພີ່ນ້ອງ ເຈັດຕົວນາງພະຍາເດີ. ດຽວບ່າວເພັດຄິດວ່າບ່າວເພັດຊິເຮັດອັນແບບ ເຂົາເອີ້ນອີ່ຫຍັງເນາະ ອັນຄ້ອນທີ່ວ່າອັນຊິເບາະນາງພະຍາເນາະພີ່ນ້ອງເນາະ ຊິເບາະນາງພະຍາເດີ. ດຽວນີ້ນີ້ ອັນນັ້ນ ອັນອີ່ຫຍັງກໍ ອັນນາງພະຍາທີ່ວ່າບ່າວເພັດອັນມີໃນຂອງບ່າວເພັດເອງຫັ້ນນະພີ່ນ້ອງ ມັນ ບ່າວເພັດເອົາອອກແລ້ວເນາະ ເອົາອອກລວມກັນແລ້ວປະມານ 10 ກວ່າມື້ 11 ມື້ນີ້ແຫຼະ ມັນຜ່ານໄປທຳມະດາ 7 ມື້ຫຼື 9 ມື້ ເຂົາໃຫ້ຕ້ອງປະຕິບັດຕໍ່ຝູງໂຕນີ້ເນາະ ເພາະວ່າມັນບໍ່ມີນາງພະຍາເນາະ. ສົມມຸດວ່າເຮົາເອົານາງພະຍາອອກພີ່ນ້ອງ ເຮົາເອົານາງພະຍາອອກ ແລ້ວມັນຊິອັນນັ້ນ ມັນຊິປະມານ 2 ຫຼືວ່າ 3 ຊົ່ວໂມງ ເຜິ້ງນີ້ມັນກໍຮູ້ຈັກໂລດວ່າ ໂອ້ ຢູ່ຝູງເຮົານີ້ບໍ່ມີນາງພະຍາເດ້ ແມ່ນບໍ່ພີ່ນ້ອງ? ມັນກໍຊິອັນນັ້ນ ຊິເລີ່ມສ້າງ ຊິເລີ່ມສ້າງອັນຫຼອດ ຫຼັງຈາກທີ່ 2-3 ຊົ່ວໂມງນີ້ແຫຼະ ມັນກໍຊິເລີ່ມສ້າງຫຼອດທີ່ວ່ານາງພະຍາໄຂ່ໄວ້ນະພີ່ນ້ອງ. ແຕ່ວ່ານາງພະຍາບໍ່ມີແລ້ວ ບ່າວເພັດອອກແລ້ວ ເອົາອອກແລ້ວເນາະ. ແຕ່ໜອນ ຕົວໜອນນ້ອຍໆນີ້ນະ ມັນກໍຍັງຢູ່ເນາະພີ່ນ້ອງເນາະ. ຫຼັງຈາກນັ້ນແລ້ວ 2-3 ຊົ່ວໂມງ ມັນບໍ່ມີອັນອີ່ຫຍັງກໍເອີ້ນເຟໂຣໂມນຂອງນາງພະຍາເນາະ ນ້ຳຫອມອີ່ຫຍັງນີ້ແຫຼະ ແລ້ວກໍມັນກໍຮູ້ສຶກ ມັນກໍຊິສ້າງນາງພະຍາໃໝ່ເດ້ບັດນີ້ ມັນຊິສ້າງຫຼອດລົມໃໝ່ເດ້ບັດນີ້ ສ້າງຫຼອດລົມໄປຫຼັງຈາກ 7 ມື້ແລ້ວ ເບິ່ງປະມານ 7 ມື້ນີ້ ບ່າວເພັດໄປເຫັນເນາະ ໄປກວດເບິ່ງເດ້ບັດນີ້ ໄປກວດເບິ່ງ ບ່າວເພັດກໍທຳລາຍໝົດເນາະ ເພາະວ່າບ່າວເພັດບໍ່ຢາກໄດ້ອັນນາງພະຍາອີກແລ້ວນະພີ່ນ້ອງ ບ່າວເພັດທຳລາຍໝົດ ເພາະວ່າຄັນເຮັດຈັ່ງຊີ້ມັນບໍ່ຫຼາຍເນາະພີ່ນ້ອງເນາະ ເອົາແຕ່ຫຼອດນາງພະຍາແຕ່ລະອັນແຕ່ລະອັນໄປມັນບໍ່ຫຼາຍ ແລ້ວບ່າວເພັດກໍເອົາທຳລາຍໝົດບັດນີ້ ມັນກໍບໍ່ມີລູກອ່ອນບັດນີ້ ບໍ່ມີລູກອ່ອນເນາະ. ຕົວອື່ນເຜິ້ງທຳມະດານີ້ ນາງພະຍານີ້ 16 ມື້ເນາະພີ່ນ້ອງເນາະ ມັນກໍເບາະເນາະ ກໍເບາະອອກ. ເຜິ້ງງານນີ້ 21 ມື້ເນາະພີ່ນ້ອງເນາະ ແຕ່ວ່າເຜິ້ງຕົວຜູ້ນີ້ 24 ມື້ເດີພີ່ນ້ອງເດີ ເຂົ້າໃຈຕາມນີ້ເດີ. ແລ້ວກະດຽວນີ້ມັນບໍ່ມີແລ້ວ ໄຂ່ອ່ອນກໍບໍ່ມີແລ້ວ ແລ້ວກະບ່າວເພັດກໍໄປມື້ວານນີ້ອີກ ໄປຂ້າອັນ ໄປທຳລາຍອັນນັ້ນແຫຼະ ດຽວມັນບໍ່ມີແລ້ວດຽວນີ້ເນາະ. ບາດນີ້ບ່າວເພັດກໍໄດ້ເອົາອັນຫຍັງ ເອົາຊ່ອງທີ່ວ່າມັນໄຂ່ມັນຍັງເຫຼືອ ມັນຍັງບໍ່ໄວ້ ມັນປິດ ມັນບໍ່ທັນປິດແນ່ນະພີ່ນ້ອງ. ເອົາໜີ ເອົາໜີເນາະ ເອົາອອກເນາະ ໃຫ້ມັນຍັງແຕ່ເຜິ້ງທີ່ວ່າມັນປິດແລ້ວນະ ເຜິ້ງທີ່ວ່າມັນປິດແລ້ວ ມັນກຳລັງຊິເບາະນະ ປະໄວ້ຢູ່ນັ້ນເນາະພີ່ນ້ອງເນາະ. ແລ້ວກະເຜິ້ງອ່ອນບໍ່ມີແລ້ວ ລູກອ່ອນບໍ່ມີແລ້ວ. ແລ້ວກະຄືວ່າເພິ່ນເວົ້ານະ ໄປເບິ່ງມື້ວານນີ້ເນາະ ມັນກະບໍ່ມີແລ້ວ ບໍ່ໄດ້ສ້າງແລ້ວ. ແລ້ວກະອີ່ຫຍັງເກາະ ດຽວນີ້ມັນກະເປັນ 10 ກວ່າມື້ແລ້ວເດ້. ບາດນີ້ບ່າວເພັດຊິເຮັດຄ້ອນ ຄ້ອນທີ່ວ່າມາເບາະນາງພະຍາເດີພີ່ນ້ອງເດີ ເພື່ອທີ່ວ່າເຮົາຊິເຮັດໄດ້ສຳບາຍນະພີ່ນ້ອງ. ເວລາເຮົາຢາກ ເວົ້າຕົງໆ ເວລາເຮົາຂາຍນາງພະຍາໄປ ພໍຊິໄດ້ຂາຍເປັນໂຕເປັນໂຕໄປສຳບາຍໂລດເນາະພີ່ນ້ອງເນາະ. ໂອເຄ ເອົາ ເຂົ້າເລື່ອງເລີຍເດີພີ່ນ້ອງເດີ. ບາດນີ້ບ່າວເພັດຊິເຮັດຄ້ອນພີ່ນ້ອງເອີຍ. ຄ້ອນນີ້ມັນຊິເປັນແບບນີ້ ເພາະວ່າບ່າວເພັດມີມາດຕະຖານຂອງໂຕນີ້ເນາະ ເຂົາເອີ້ນຊານເດີເດີພີ່ນ້ອງເດີ. ມາດຕະຖານໂຕນີ້ ບ່າວເພັດຊິຄ້ອນຍາວສ່ຳນີ້ ແລ້ວກວ້າງສ່ຳນີ້ເນາະພີ່ນ້ອງເນາະ. ແລ້ວກໍທາງລຸ່ມນີ້ມັນສຳຄັນສາມບ່ອນເດີ ຍາວນີ້ ກວ້າງນີ້ ແລະກວ້າງທາງລຸ່ມເນາະພີ່ນ້ອງເດີ. ໂອເຄ ສາມອັນໂຕນັ້ນເດີ ມັນສຳຄັນເດີ. ແລ້ວກໍບ່າວເພັດດຽວນີ້ຊິເບິ່ງ ບ່າວເພັດຊິແຕ້ມແບບພລານໃຫ້ພີ່ນ້ອງເບິ່ງ ເບິ່ງວ່າບ່າວເພັດຊິເຮັດຈັ່ງໃດເດີພີ່ນ້ອງເດີ. ເອົາ ຄືບ່າວເພັດເວົ້ານັ້ນແຫຼະ ຂະໜາດມັນນີ້ຕ້ອງໃຫ້ມັນສ່ຳກັນກັບໂຕນີ້ ເພື່ອທີ່ວ່າເຮົາຊິໄປຫ້ອຍໃສ່ທາງກາງບ່ອນລູກອ່ອນມັນຫັ້ນນະ ບ່ອນມັນ ເຜິ້ງມັນ ແມ່ນາງພະຍາມັນອອກລູກອ່ອນລູກຫຍັງຫັ້ນນະ. ແຕ່ວ່າດຽວນີ້ບໍ່ມີແລ້ວລູກອ່ອນນະ ບ່າວເພັດເອົາອອກໝົດແລ້ວ. ໂຊ ໃສ່ລະບິກປະປີ ບິກ ບ່າວເພັດນີ້ ມັນເປັນຈັ່ງຊີ້ພີ່ນ້ອງ. ມັນເປັນຊິແຕ້ມແບບຄ່າວໆ ພີ່ນ້ອງເບິ່ງເດີ ມັນເປັນຈັ່ງຊີ້. ໂອ້ຍ ຈະແມ່ນແຕ້ມງາມ ເປັນຈັ່ງຊີ້. ອັນນີ້ເຮົາຊິເຮັດ 477 ນະ ແທກໃຫ້ພີ່ນ້ອງເບິ່ງເດີ 477 ເນາະພີ່ນ້ອງເນາະ. ນີ້ ເຫັນບໍ່ພີ່ນ້ອງ? ນີ້ 477 ເດີພີ່ນ້ອງເດີ. ເພື່ອຄວາມສະດວກເຮົາ ເພື່ອແບບວ່າມັນລວມໆແດ່ ເອົາ 476 ອັນນີ້ເຮົາປະດິດເອົາເອງເນາະພີ່ນ້ອງເນາະ ເພື່ອບໍ່ໃຫ້ເວລາມັນ ເຜິ້ງມັນກໍ່ທຽນກໍ່ຫຍັງ ຄິດທາດນະ ເຂົາເອີ້ນຄິດທາດ ມາຕິດໃສ່ນີ້ມັນກໍບໍ່ແໜ້ນ ມັນກໍບໍ່ອັນນັ້ນເນາະ ມັນກໍຫຼວມໆແດ່ເນາະ ສຸໄປ ເຮົາຍູ້ໄປຍູ້ມາໄດ້ນະ ແບບວ່າມີອາກາດໜ້ອຍໜຶ່ງນະພີ່ນ້ອງເນາະ. ເຮົາກໍໃສ່ 476 ຊະ. ໂອ້ຍ ແນມເຫັນຢູ່ບໍ່ເນາະນີ້ ໄດ້ສາຍຢູ່ບໍ່ນີ້? ອ້າວ 476 ເດີພີ່ນ້ອງເດີ. ບາດນີ້ ອັນບ່ອນຫ້ອຍມັນນີ້ພີ່ນ້ອງ ຫູມັນນີ້ນະ ມັນເທົ່າໃດ? ຈະຕ້ອງຈັບຫຼາຍອັນແທ້ ຫູມັນນີ້ 28 28 ພີ່ນ້ອງ ເຢັບ ເຢັບເຂົ້ານີ້ເນາະ 28 ເດີພີ່ນ້ອງເດີ 28 ມິລລິແມັດ. ອັນນີ້ກໍ 400 ມິລລິແມັດນະພີ່ນ້ອງເນາະ ຫຼາຍມິລລິແມັດເດີ. ອັນນີ້ກໍຄືກັນ ສ່ຳກັນ. ເພາະສະນັ້ນແລ້ວ ທາງກາງນີ້ ເຮົາຊິເຮັດຈັ່ງໃດ? ທາງກາງນີ້ສູງສ່ຳໃດເດີພີ່ນ້ອງເດີ? ຄວາມສູງມັນເດີພີ່ນ້ອງເດີ ຄວາມສູງນີ້ ເອົາຕົວນີ້ຊະ ແທກຄັກກວ່າຊະ. ຄວາມສູງນີ້ມັນໄດ້ເທົ່າໃດ? 221 ນະ ຄວາມສູງເດີພີ່ນ້ອງເດີ 200 200 ເທົ່າໃດ? ລືມໄວ້ແທ້ໆ ອັນຫົວນີ້ 210 ເອີ 210 210 ພີ່ນ້ອງ. ແລ້ວກໍໄມ້ຕົວນີ້ບັດນີ້ ໄມ້ຕົວລຸ່ມນີ້ 42 420 ເດີພີ່ນ້ອງເດີ 420. So ແຕ່ວ່າເຮົາຊິບໍ່ໄດ້ທັງຂ້າງນີ້ກໍ ເຮົາມາຈ້ຳໃສ່ນີ້ເລີຍ. ບ່າວເພັດຊິບໍ່ເຮັດຈັ່ງຊີ້ເນາະ ເພາະວ່າບໍ່ຢາກເຮັດຫຼາຍເນາະ. ເຮັດໄດ້ຢູ່ ແຕ່ວ່າບໍ່ທັນຢາກເຮັດເນາະພີ່ນ້ອງເນາະ. ຊິເອົາໄມ້ມາປາຢູ່ລຸ່ມ ເປີຢູ່ລຸ່ມນີ້ ແລ້ວກໍຍິງສະກູໃສ່ໂລດເນາະພີ່ນ້ອງເນາະ. ໂອເຄ ແຕ່ວ່າບ່າວເພັດຊິບໍ່ໄດ້ໃສ່ລວດເດີພີ່ນ້ອງເດີ ເພາະວ່າເຮົາບໍ່ໄດ້ໃສ່ແຜ່ນທຽນເນາະພີ່ນ້ອງເນາະ. ແຜ່ນທຽນເຜິ້ງຫັ້ນນະ ເຮົາບໍ່ໄດ້ໃສ່ເດີພີ່ນ້ອງເດີ. ແລ້ວກໍບໍ່ມີອັນເຫຼັກລວດນີ້ອີກເນາະ ບໍ່ມີຕາຂ່າຍນີ້ອີກ. ມັນຊິເປັນຈັ່ງຊີ້ພີ່ນ້ອງ ມັນຊິເປັນໄມ້ ເຮົາປະໄປເທື່ອສອງຂັ້ນເດີພີ່ນ້ອງເດີ ສອງຂັ້ນ. ມັນຊິເປັນໄມ້ບາງໆຈັ່ງຊີ້ເນາະພີ່ນ້ອງເນາະ ສອງຂັ້ນເດີພີ່ນ້ອງເດີ ນີ້ມັນຈັ່ງຊີ້ເດີ. ແລ້ວກະແຕ່ລະຂັ້ນນີ້ ເຮົາຕ້ອງເຕະ ເຮົາຕ້ອງໝູນໄດ້ເດີພີ່ນ້ອງເດີ ໝູນໄດ້. ເພາະສະນັ້ນ ບ່າວເພັດຊິບໍ່ຍິງສະກູ ບ່າວເພັດຊິໃສ່ອັນ ຊິຊີຮູ ແລ້ວກໍຊິໃສ່ອັນ ອີຫຍັງເກາະ ຕະປູໃສ່ເນາະພີ່ນ້ອງເນາະ ຕະປູໃສ່ສອງຂ້າງນີ້ ທັງໝົດສີ່ອັນເດີພີ່ນ້ອງເດີ ເບື້ອງລະສອງ ເບື້ອງລະສອງເນາະ. ໃສ່ລະໄມ້ ບ່າວເພັດໄມ້ໃຫຍ່ນີ້ ບ່າວເພັດມີລະໄມ້ໃຫຍ່ ເຫັນບໍ່ພີ່ນ້ອງ? ພໍດີ 40 ພໍດີ 47 ເດີ ໃຫຍ່ກວ່າອີກໜ້ອຍໜຶ່ງ ແຕ່ວ່າຊິຕັດອອກເນາະ. ຫຼັງຈາກນັ້ນ ບ່າວເພັດກໍຊິເຮັດຈັ່ງຊີ້ ນີ້ ທັງຂ້າງມັນເດີພີ່ນ້ອງ ທັງຂ້າງມັນເຮັດຈັ່ງຊີ້ເນາະ. ຕົວນີ້ຍາວຫຼາຍ ບ່າວເພັດກໍຕ້ອງຕັດອອກອີກ. ຂ້າງມັນຊິເຮັດຈັ່ງຊີ້ ນີ້ ນີ້ເນາະ ນີ້ ຂ້າງເຮັດຈັ່ງຊີ້. ສາທິດໃຫ້ພີ່ນ້ອງເບິ່ງກ່ອນ ດຽວຊິບໍ່ເຂົ້າໃຈເດີພີ່ນ້ອງເດີ. ສົມມຸດວ່າຕົວນີ້ມັນຍາວ 210 ຊະ ຕາມນີ້ເດີ. ນີ້ມັນຊິເປັນຈັ່ງຊີ້ເດີພີ່ນ້ອງເດີ. ນີ້ ຈັ່ງຊີ້ເນາະ. ບາດນີ້ຕົວນີ້ມັນຊິສອງ ມາເຂົ້າກ່ອນ ຈັ່ງຊີ້ຊະ. ນີ້ ແລ້ວຕົວນີ້ມັນຊິເປັນຈັ່ງຊີ້ເນາະພີ່ນ້ອງເນາະ. ນີ້ ວ່າມັນຊິເປັນຈັ່ງຊີ້. ບາດນີ້ ບ່າວເພັດກໍຊິຕອກອັນນັ້ນໃສ່ພີ່ນ້ອງ ບ່າວເພັດກໍຊິຕອກຕະປູນີ້ໃສ່ທາງຂ້າງນີ້. ບ່າວເພັດຊິບໍ່ຍິງສະກູເດີ ຊິຕອກຕະປູນີ້ໃສ່ ເພື່ອອີ່ສັງພີ່ນ້ອງຮູ້ຈັກບໍ່? ເວລາເຮົາແຂວນຈັ່ງຊີ້ນະພີ່ນ້ອງ ເຮົາແຂວນຈັ່ງຊີ້ນີ້ນະ ເນາະ ແລ້ວກໍຕ້ອງໃຫ້ ຊິວ່າຈັ່ງໃດບາດ ໂຕກວ້າງນີ້ນະພີ່ນ້ອງ ເຮົາຕ້ອງໃສ່ອັນນີ້ເດີພີ່ນ້ອງເດີ ໃສ່ເຄື່ອງ ໃສ່ອັນແນວເບາະມັນ ບ່າວເພັດຊື້ມາແລ້ວເນາະພີ່ນ້ອງ. ນີ້ ມັນຊິເປັນຈັ່ງຊີ້ເດີພີ່ນ້ອງເດີ ບ່າວເພັດຊື້ມາ 20 ອັນເນາະພີ່ນ້ອງເນາະ. ນີ້ມັນຊິເປັນຈັ່ງຊີ້ເດີ ເຫັນບໍ່ພີ່ນ້ອງ? ປະມານ 20 ກວ່າອັນ ເພາະວ່າ 10 ອັນມັນບໍ່ມີ ບ່າວເພັດກໍເລີຍຊື້ 20 ອັນເລີຍ ໃສ່ມັນແລ້ວ. ໂຊ ມັນຊິເປັນຈັ່ງຊີ້ພີ່ນ້ອງ. ອັນນີ້ນີ້ ເວລານາງພະຍາມັນຊິອອກແລ້ວ 14 ມື້ ຫຼືວ່າ 14 ມື້ນີ້ແຫຼະ 2-3 ມື້ກ່ອນ ເຂົາຕ້ອງປິດນີ້ໄວ້ ໃສ່ນ້ຳຕານໜ້ອຍໜຶ່ງຢູ່ນີ້ ປິດນີ້ໄວ້ພີ່ນ້ອງເນາະ. ແລ້ວກໍເຮົາກໍເອົາອັນນີ້ເຕັງໃສ່ນະພີ່ນ້ອງເນາະ. ອັນນີ້ນີ້ ອັນແນວທີ່ວ່າຈັບໃສ່ໄມ້ເດີພີ່ນ້ອງເນາະ ມັນຊິເປັນຈັ່ງຊີ້ນີ້ພີ່ນ້ອງ ເຮົາຕ້ອງປິ່ນເດີ. ເພາະສະນັ້ນເຮົາຕ້ອງປິ່ນໄດ້ ເຫັນບໍ່ພີ່ນ້ອງ? ຄືບ່າວເພັດບອກຫັ້ນແຫຼະ ນີ້ ເອົາ ຖອກລົງມາໝົດຊະ ດຽວເຮົາຕ້ອງເບິ່ງວ່າເຮົາຊິໃສ່ໄດ້ຈັກອັນເດີພີ່ນ້ອງເດີ. ນີ້ເດີ ໃສ່ຫຼາຍເທົ່າໃດກໍໄດ້ນີ້ ຫາກແຕ່ວ່າຢ່າໃສ່ມັນກີດກັນເດີພີ່ນ້ອງເນາະ. ນີ້ ເບິ່ງວ່າເຮັດຈັ່ງຊີ້ຊະ ໄປແລ້ວ ມັນກໍບໍ່ກີດກັນເນາະ. ໂອເຄ ປະມານສ່ຳນີ້ເນາະ ໃສ່ເປັນແຖວພຸ້ນນະພີ່ນ້ອງເນາະ ເປັນແຖວນີ້ ນີ້ ແລ້ວກໍຕົວນີ້ເຮົາໃສ່ຢູ່ນີ້. ຫຼັງຈາກທີ່ເຮົາຈັບແໜ້ນແລ້ວເນາະພີ່ນ້ອງເນາະ ບ່າວເພັດຊິລອງເບິ່ງ ເອົາໃສ່ ເອົາກາວຮ້ອນມາຕິດໃສ່ເບິ່ງກ່ອນ ມັນຊິໄດ້ບໍ່. ບາດນີ້ເຮົາກໍຈັບຕົວນີ້ໃສ່ພີ່ນ້ອງເນາະ ຈັບຕົວນີ້ໃສ່ ຕົວນີ້ເຮົາຄົມເຂົ້າໄດ້ເດ້ພີ່ນ້ອງ ນີ້ ຄົມເຂົ້າມັນກໍແໜ້ນ. ຈັບໃສ່ນີ້ ຈັບໃສ່ນີ້ ບາດນີ້ແລ້ວ ມັນກໍມີອັນດຳໆທີ່ວ່າ ອັນ ເຮົາຊິເອົາໜອນໃສ່ນະພີ່ນ້ອງ ແຕ່ວ່າຢູ່ໃນນີ້ເຂົາບໍ່ມີເດີພີ່ນ້ອງເດີ. ແຕ່ກີ້ບ່າວເພັດກໍບໍ່ເຄີຍຊື້ຈັກເທື່ອດອກ ທີ່ວ່າມັນເປັນພລາສຕິກ ອັນຖ້ວຍພລາສຕິກນ້ອຍໆນະພີ່ນ້ອງ ອັນນ້ອຍໆ ເຂົາມາສຸບໃສ່ນີ້ເນາະພີ່ນ້ອງເດີ. ອັນ ແຕ່ບ່າວເພັດເຮັດມາທຸກເທື່ອ ບ່າວເພັດບໍ່ເຄີຍຊື້ຈັກເທື່ອ ເນື່ອງຈາກວ່າພລາສຕິກນີ້ມັນແບບວ່າມັນເຄມີຫຼາຍເນາະພີ່ນ້ອງເນາະ. ເພາະສະນັ້ນແລ້ວບ່າວເພັດໃຊ້ທຽນເອົາເດີພີ່ນ້ອງເດີ ທຽນເຜິ້ງເອົາ. ບ່າວເພັດເອົາອັນ ອີຫຍັງເກາະ ຈຸ່ມທຽນນະພີ່ນ້ອງ ຈຸ່ມທຽນ. ແຕ່ວ່ານີ້ເຮົາຕ້ອງ ເຫັນບໍ່ພີ່ນ້ອງ ຄັນເຮົາແລ້ວເຮົາກໍປິ່ນໃຫ້ມັນລົງເດ້ ບໍ່ແມ່ນໃຫ້ມັນຂຶ້ນຈັ່ງຊີ້ເດ້. ຄັນມັນແລ້ວເຮົາກໍປິ່ນລົງຈັ່ງຊີ້ເດີພີ່ນ້ອງເດີ. ເຮົາກໍໄປແຂວນໃສ່ ມັນກໍຫ້ອຍລົງ ມັນກໍຕັ້ງລົງຈັ່ງຊີ້. ເວລາໃດເຮົາຊິວ່າມັນຊິຮອດ 14 ມື້ແລ້ວ ຫຼືວ່າ 13 ມື້ແລ້ວ ມັນກໍ່ນາງພະຍາແລ້ວ ກໍ່ຫຼອດນາງພະຍາແລ້ວ ມັນຊິອອກແລ້ວ ເຮົາກໍເອົາເຜິ້ງສີ່ຫ້າໂຕໃສ່ ແລ້ວກໍເອົານ້ຳຕານຕິດໃສ່ນີ້ ຫຼືວ່າໃສ່ນີ້ໜ້ອຍໜຶ່ງເນາະ. ເຮົາກໍຄົມລົງຈັ່ງຊີ້ພີ່ນ້ອງ ນີ້ເດ້ ຄົມລົງຈັ່ງຊີ້ເດີພີ່ນ້ອງເດີ. ນີ້ ຄົມແຕ່ລະອັນ ແຕ່ລະອັນ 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 ແຕ່ລະອັນເນາະ. ຄັນມັນມີຫຼອດນາງພະຍາເດ້ພີ່ນ້ອງ ຄັນບໍ່ມີຫຼອດນາງພະຍາ ເຮົາກໍບໍ່ເອົາເດ້. ຄົມໃສ່ນີ້ ນີ້ເຫັນບໍ່ພີ່ນ້ອງ ນີ້ ຜິດເບື້ອງ ຄົມໃສ່ນີ້ ນີ້ ມັນກໍແໜ້ນປັບເນາະພີ່ນ້ອງ. ນີ້ເດ້ ໃສ່ແລ້ວ ນີ້ ຈະແໜ້ນປັບເລີຍເດີພີ່ນ້ອງເດີ. ນີ້ ມັນເຮົາກໍດຶງອອກ ດຶງອອກພີ່ນ້ອງ ຫຼືວ່າເຮົາປະໄວ້ມັນຢູ່ໃນນີ້ ມັນບລັອກກໍແລ້ວ ບໍ່ເປັນຫຍັງ. ແລ້ວກໍນາງພະຍາມັນກໍຍ່າງຢູ່ແຖວນີ້ແຫຼະ ນ້ຳຕານກໍມີຢູ່ໃນນີ້ ບໍ່ຊັ້ນເຮົາກໍມາແອບ ມັນໜີບນ້ຳຕານໃສ່ນີ້ ນ້ຳຕານຂາວນະພີ່ນ້ອງເນາະ ໃຫ້ມັນກິນ. ຊາມຊາທີ່ເຮົາໄປປະສົມພັນເດີພີ່ນ້ອງເນາະ ເພາະວ່າເວລາມັນອອກຈາກນີ້ແລ້ວ ມັນບໍ່ທັນປະສົມພັນ ເຮົາກໍບໍ່ຢາກຂາຍເນາະພີ່ນ້ອງເນາະ ເຮົາໄປໃຫ້ປະສົມພັນກ່ອນເດີພີ່ນ້ອງເດີ. ໂອເຄ ດຽວນີ້ເຮົາຊິວາງແຜນຊິເຮັດອັນນີ້ກ່ອນພີ່ນ້ອງເອີຍ ໃສ່ອັນນີ້ກ່ອນ ໄມ້ອັນນີ້ກ່ອນເນາະ. ບ່າວເພັດຊິແທກເບິ່ງວ່າມັນຈັກໄດ້ຈັກໄມ້ເດີ ໄດ້ຈັກອັນເດີພີ່ນ້ອງເດີ. ນີ້ບ່າວເພັດຊິເຮັດສອງອັນຈັ່ງຊີ້ ຄືກັນເດີ ໝູນໄດ້ເດີພີ່ນ້ອງເດີ. ຄັນໝູນບໍ່ໄດ້ນີ້ ເຮົາກໍເຮົາເຮັດຫຍັງບໍ່ໄດ້ເດ້ ໝູນໄດ້. ເວົ້າເລື່ອງທຽນ ເວົ້າເລື່ອງທຽນກ່ອນພີ່ນ້ອງ. ຄັນມັນເປັນຈັ່ງຊີ້ນະພີ່ນ້ອງ ຄືສົມມຸດເຮົາໃສ່ຈັ່ງຊີ້ເນາະພີ່ນ້ອງເນາະ ນີ້ເຮົາໃສ່ນີ້ແໜ້ນດີໆນີ້ ດຶງອອກກໍຍາກ. ເຮົາໃສ່ຈັ່ງຊີ້ແລ້ວກໍ ສົມມຸດວ່າອັນນັ້ນ ທຽນນີ້ມັນມີມາດຕາຂອງມັນເດີພີ່ນ້ອງເດີ. ເວລາເຮົາຈຸ່ມທຽນພີ່ນ້ອງ ເຮົາຊິຫາໄມ້ທີ່ວ່າມົນໆເນາະພີ່ນ້ອງເນາະ. ນີ້ບ່າວເພັດຊິສາທິດໃຫ້ພີ່ນ້ອງເບິ່ງ ແຕ້ມໃຫ້ພີ່ນ້ອງເບິ່ງເດີພີ່ນ້ອງເດີ. ທຽນທີ່ວ່າເຮົາຊິມາໃສ່ໜອນຫັ້ນນະພີ່ນ້ອງ ເຮົາມາສຸບໃສ່ນີ້ໃສ່ໜອນເດີ ມັນຊິມີຂະໜາດໃຫຍ່ສ່ຳນີ້ເນາະ. ມັນຊິມີຂະໜາດ ບ່າວເພັດຊິແຕ້ມໃຫຍ່ພີ່ນ້ອງເບິ່ງເດີ. ທາງທີ່ດີໃຫ້ມັນມົນໆເນາະພີ່ນ້ອງເນາະ ຫາທີ່ໃດທີ່ວ່າອັນໄມ້ນະພີ່ນ້ອງ ມັນມົນຈັ່ງຊີ້ເນາະ ຫົວມັນເນາະ ມັນມົນ ມັນກໍຊິດຶງລົງມາຈັ່ງຊີ້ເນາະພີ່ນ້ອງເນາະ. ຫຼັງຈາກນັ້ນເຮົາໄດ້ແລ້ວ ທຽນທີ່ວ່າເຮົາເອົາໄມ້ຈຸ່ມໃສ່ ມັນບໍ່ໜາປານໃດກໍຈຸ່ມໃສ່. ດຽວຫຼັງຈາກໄດ້ແລ້ວເຮົາກໍມາຕັດອອກ ຕັດອອກ ເຮົາບໍ່ໃສ່ນີ້ ມັນດີກວ່າທີ່ວ່າເຮົາຊິເອົາມາໃສ່ອັນຖ້ວຍທີ່ວ່າເຫຼັກ ຖ້ວຍພລາສຕິກເນາະພີ່ນ້ອງເນາະ. ຄັນທຽນຂອງມັນນີ້ ມັນກໍມີກິ່ນມີຫອມ ມັນອາດຈະມາ ແບບວ່າມາປ້ອນນາງພະຍາ ມັນຊິເອົາຮັບໄປທັນທີນະພີ່ນ້ອງ. ແລ້ວມັນຊິປ້ອນນາງພະຍານີ້ ປ້ອນໜອນນີ້ ດ້ວຍເຈເຣໂຣຍານເນາະພີ່ນ້ອງເນາະ ທີ່ວ່າມັນບີບອອກມາຈາກຫົວມັນນັ້ນ. ປ້ອນໄດ້ແລ້ວ ຫຼັງຈາກທີ່ອັນນັ້ນປ້ອນໄປປ້ອນໄປ ມັນກໍໃຫຍ່ເດ້ບັດນີ້ພີ່ນ້ອງ. ເພາະວ່າຄັນໜອນຕົວໃດທີ່ໄດ້ກິນອີຫຍັງ ເຈເຣໂຣຍານນີ້ ມັນກໍເປັນນາງພະຍາເນາະພີ່ນ້ອງເນາະ. ໂອເຄ ອັນນີ້ຕ້ອງຮຽນເລິກໜ້ອຍໜຶ່ງເດີພີ່ນ້ອງເດີ. ອັນນີ້ບ່າວເພັດເວົ້າແບບອັນ ອີຫຍັງກໍ ຄ່າວໆຊື່ໆເດີພີ່ນ້ອງເດີ. ໂອເຄ ເວົ້າເລື່ອງທີ່ວ່າມັນຊິອັນນັ້ນ ເຮົາຊິທຳແບບວ່າຄືອີຫຍັງກໍ ບ່ອນໄຂ່ ບ່ອນເຮົາຊິໃສ່ໄຂ່ເນາະພີ່ນ້ອງເນາະ. ມັນມີມາດຕະຖານມັນຈັ່ງຊີ້ພີ່ນ້ອງ. ຄັນໃຜຊິເຮັດຫັ້ນນະ ບໍ່ຮູ້ຈັກມາສ ບໍ່ຮູ້ຈັກອັນຂະໜາດມັນນັ້ນ ຂຽນຖາມບ່າວເພັດໄດ້ເດີ. ບ່າວເພັດກໍ ໂຕນີ້ກໍບໍ່ໄດ້ເຮັດນຳໂຕນີ້ເນາະພີ່ນ້ອງເນາະ. ຂະໜາດມັນນີ້ ດວກແມສເຊີ ເຂົາເອີ້ນດວກແມສເຊີ ບ່າວເພັດກໍບໍ່ຮູ້ຫຍັງ. ດວກແມສເຊີນີ້ວົງກົມ ວົງກົມມັນເນາະ 6 ຫາ 7 ມິນເດີພີ່ນ້ອງເດີ. ນີ້ 6 ຫາ 7 ມິນເດີພີ່ນ້ອງເດີ. ແລ້ວຄວາມສູງມັນນີ້ ຄວາມສູງມັນນີ້ 9 ຫາ 10 ມິນເດີພີ່ນ້ອງເດີ 9 ຫາ 10 ມິນ. ແລ້ວກໍຄວາມໜາມັນນີ້ກໍເໝືອນກັນເດີພີ່ນ້ອງເດີ. ເພື່ອເຮົາຊິມາໃສ່ຢູ່ນີ້ ເຫັນບໍ່ພີ່ນ້ອງ ໃສ່ຢູ່ນີ້ ມັນຊິເປັນ 9 ຫາ 10 ມິນ ເຫັນບໍ່ພີ່ນ້ອງ ເຫັນບໍ່ນີ້ເນາະ. ຄັນເຮົາໃສ່ 10 ມິນນີ້ ມັນກໍຢາກແໜ້ນໜ້ອຍໜຶ່ງເນາະ ເຮົາກໍຄຸມລົງຈັ່ງຊີ້ເນາະພີ່ນ້ອງ. ແຕ່ວ່າເຮົາກໍ ຄັນໃຜມີອັນນີ້ນະ ເຂົາເອີ້ນອີຫຍັງນີ້ ວານີນອີຫຍັງ ເຂົາເອີ້ນອີຫຍັງ ແນວແທກນີ້ນະ ເວລາເຮົາຈຸ່ມໄມ້ມົນໆເນາະພີ່ນ້ອງເນາະ ຄືໄມ້ທູ່ ຫຼືວ່າໄມ້ຫຍັງນີ້ແຫຼະ ຈັກໜ່ອຍບ່າວເພັດຊິເຮັດອັນໜຶ່ງ ຈຸ່ມລົງໄປ ຈຸ່ມໆຈົນໃຫ້ມັນຂະໜາດນີ້ ເພາະວ່າທາງທີ່ດີເຮົາກໍໃສ່ອັນນັ້ນກ່ອນເນາະພີ່ນ້ອງ ໃສ່ອັນ ໃຫ້ໄມ້ນີ້ມັນ 6 ມິນຫາ 7 ມິນເດີພີ່ນ້ອງເດີ. ອັນນີ້ມັນນີ້ນະ ຕອນເຮົາຊິຈຸ່ມນີ້ ເພື່ອຊິໃຫ້ມັນຖືກຕ້ອງປັບໂລດກັບໂຕທາງໃນເດີ. ທາງໃນຈະ 6 ຫາ 7 ເດີພີ່ນ້ອງເດີ 6 ຫາ 7. ແຕ່ວ່າທາງນອກນີ້ເຮົາຈະເອົາ 10 ເດີພີ່ນ້ອງ ບັດເຮົາຈະເອົາ 10 9 ຫາ 10. ເຮົາຕ້ອງຈຸ່ມຫຼາຍເທື່ອເດີພີ່ນ້ອງ ຈຸ່ມປັບ ເອົາຂຶ້ນມາມັນແຫ້ງ ແຫ້ງແລ້ວຈຸ່ມອີກ ແຫ້ງ ໂອ້ ເຫັນວ່າໜາແລ້ວ ເຮົາກໍມາແທກເບິ່ງ ຄັນມັນ 9 ຫາ 10 ໂອເຄ ຄັນມັນຍັງ 9 ຢູ່ ເຮົາກໍໃສ່ອີກ ຄັນມັນ 10 ປະມານນີ້ແຫຼະ 10 ເຮົາກໍຕັດອອກບາດນີ້ ຕັດກໍ 9 ຫາ 10 ຄືກັນເດີພີ່ນ້ອງເດີ. ໂຕນີ້ກັບໂຕນີ້ຄືກັນ 9 ຫາ 10 ຕັດອອກ ຕັດອອກມາໃສ່ຢູ່ນີ້ນີ້ ອີຫຍັງວະ ຕັດອອກເອົາມາໃສ່ຢູ່ໃນນີ້ບາດນີ້ ນີ້ ນີ້ເຫັນບໍ່ພີ່ນ້ອງ ໂຕນີ້ແມ່ນ 5 ພໍດີ 5 ເລີຍ ເຫັນບໍ່ ມັນກໍສູງຂຶ້ນປະມານ 5 ເນາະພີ່ນ້ອງເນາະ ສູງຂຶ້ນປະມານ 5 ນີ້ ທຽນຫັ້ນນະພີ່ນ້ອງ ທີ່ວ່າເຮົາຈຸ່ມເອົານະ ມັນກໍໄດ້ປະມານ 5 ເນາະ. ເອົາ ໂອເຄ ໂອ້ ອ້ ເວົ້າລາວອີ່ຫຼີມັນຊິຍາວເດ້ນີ້ພີ່ນ້ອງເອີຍ. ແຕ່ວ່າບ່າວເພັດຢາກອະທິບາຍແບບງ່າຍໆນະພີ່ນ້ອງ ໃຫ້ຄົນທີ່ວ່າມືໃໝ່ເຂົາຊິເພາະອັນນີ້ຫຍັງກໍ ເພາະເຜິ້ງນີ້ນະພີ່ນ້ອງ ເພາະນາງພະຍານີ້ເນາະພີ່ນ້ອງເນາະ. ບາງຄົນເຂົາກໍບໍ່ຢາກເພາະເປັນໂຕເດ້ພີ່ນ້ອງ ບາງຄົນເຂົາຢາກເພາະນາງພະຍາຂາຍ. ຄັນສົມມຸດວ່າເຜິ້ງເຮົາດີຫັ້ນນະພີ່ນ້ອງ ເຂົາກໍຢາກຊື້ໂລດເດ້ເນາະພີ່ນ້ອງເນາະ ເພາະວ່າມັນອັນນັ້ນມັນອີ່ຫຍັງກໍ ເຂົາກໍເຫັນໂລດ ເຂົາຊື້ໄປເຂົາກໍເຫັນໂລດນະພີ່ນ້ອງ ອັນຄຸນນະພາບມັນເປັນຈັ່ງໃດ ເປັນຈັ່ງໃດ. ຄັນບໍ່ຄຸນນະພາບດີນີ້ ເຂົາບໍ່ມາຫາບ່າວເພັດດອກພີ່ນ້ອງເອີຍ. ເພາະວ່າຄົນລ້ຽງເຜິ້ງຄົນຫຍັງເຂົາກໍມີສະມາຄົມ ຢູ່ເມືອງນີ້ເຂົາຕ້ອງແລ່ນຫາສະມາຄົມພຸ້ນນະເນາະ. ໂອເຄ ດຽວນີ້ບ່າວເພັດຄືເວົ້າແລ້ວ ບ່າວເພັດຊິເຮັດນີ້ ໃສ່ລະ ເຮັດນີ້ກ່ອນ ຊິຕັດກ່ອນ ແລ້ວກໍຊິມາປະກອບເບິ່ງນີ້ໃຫ້ພີ່ນ້ອງເບິ່ງເດີ. ໂອເຄ ເອົາ ຕາມໄປເບິ່ງເລີຍເດີພີ່ນ້ອງເດີ. ເອົາ ພີ່ນ້ອງ ຫຼັງຈາກທີ່ບ່າວເພັດເຮັດຄ້ອນລຽບຮ້ອຍແລ້ວເນາະ ນີ້ ຄືບ່າວເພັດເວົ້ານີ້ ເຮົາຕ້ອງປິ່ນໄດ້ເດີພີ່ນ້ອງເດີນະ ເຫັນບໍ່ ປິ່ນມາໄດ້ເດີ ນີ້ ປິ່ນ ຈັ່ງວ່າເປັນຈັ່ງໃດຈັ່ງວ່າປິ່ນ ຕ້ອງໃຫ້ມັນປິ່ນໄດ້. ເວລາເຮົາຢາກເອົາໜອນ ສົມມຸດວ່າຄ້ອນຢູ່ນີ້ມັນມີໜອນນ້ອຍໆ ເຮົາຕ້ອງປິ່ນໂຕນີ້ຂຶ້ນເນາະພີ່ນ້ອງເນາະ ປິ່ນໂຕນີ້ຂຶ້ນ ເພື່ອເຮົາຊິອັນນັ້ນ ເຮົາຊິວາງໜອນໃສ່ເດ້ ນີ້ ປິ່ນນີ້ຂຶ້ນ ມັນຊິຈັບຈັ່ງຊີ້ເນາະພີ່ນ້ອງເນາະ. ບ່າວເພັດເຮັດແລ້ວເດີ ໄລຍະມັນນີ້ 50 ມິນ ໄລຍະມັນນີ້ເນາະພີ່ນ້ອງເນາະ ໄດ້ປະມານ ສອງ ສີ່ ຫົກ ເຈັດ 14 ອັນເນາະພີ່ນ້ອງເນາະ ແຕ່ວ່າເຮັດຫຼາຍກວ່າບ່າວເພັດບໍ່ເຮັດ ໂຊ ແຕ່ບ່າວເພັດຊິເອົາກາວຮ້ອນມາຈັບໃສ່ພີ່ນ້ອງເອີຍ. ຊິເອົາກາວຮ້ອນມາຈັບໃສ່ເນາະ ນີ້ເນາະ ນີ້ ມັນຊິເປັນຈັ່ງຊີ້ເນາະພີ່ນ້ອງເດີ ນີ້ ນີ້ ຄັນເຮັດອັນນີ້ນີ້ ຄັນແບບວ່າມັນມາລ້ຽງນາງພະຍານະພີ່ນ້ອງ ມັນຊິລ້ຽງນາງພະຍາ ຄັນເຮົາເຮັດ 15 ອັນ 14 ອັນນີ້ນະ ຄັນໄດ້ 10 ອັນນີ້ ກາຍເຄິ່ງນີ້ແປວ່າດີເນາະພີ່ນ້ອງເນາະ 10 ອັນນີ້ແປວ່າດີ. ເປັນຈັ່ງຊີ້ເດີພີ່ນ້ອງເດີ ນີ້ເດີ ນີ້ຄືກັນນີ້ພີ່ນ້ອງ ເຫັນບໍ່ ຕ້ອງປິ່ນໃຫ້ມັນໄດ້ເດີພີ່ນ້ອງເດີ. ຫຼັງຈາກເຮົາໄດ້ນີ້ແລ້ວເນາະພີ່ນ້ອງເນາະ ສົມມຸດວ່າເຮົາໄດ້ນີ້ແລ້ວ ຈັບຕົວນີ້ແລ້ວ ເຮົາກໍຈັບຕົວນີ້ນີ້ ຈັບຕົວນີ້ເນາະ ມັນໃກ້ຊິເບາະບາດນີ້ ອາດຈະຕ້ອງໃສ່ກ່ອນ ອັນທີ່ວ່າທຽນເຮົາຊິເຮັດຫັ້ນເນາະ ບາດນັ້ນບ່າວເພັດຊິໃຫ້ພີ່ນ້ອງເບິ່ງເດີ ເຮັດຈັ່ງໃດເດີ. ບາດມັນໃກ້ຊິເບາະປະມານ 14 ມື້ ເຮົາຈັບຈັ່ງຊີ້ ຫຼັງຈາກຈັບຈັ່ງຊີ້ແລ້ວ ເຮົາກໍຂວາມມັນລົງອີກໄດ໋ພີ່ນ້ອງເອີຍເດີ ເພາະມັນຈັບຈັ່ງຊີ້ມັນກໍເຂົ້າຄອກບໍ່ໄດ້. ສົມມຸດວ່າ ອັນນີ້ມັນຊິແໜ້ນກ່ອນ ນີ້ ເອົານີ້ເອົາອອກອີກບາດນີ້ ສາທິດໃຫ້ພີ່ນ້ອງເບິ່ງເດີ. ນີ້ ສົມມຸດວ່າມັນເປັນຈັ່ງຊີ້ເນາະພີ່ນ້ອງເນາະ ນີ້ເນາະ ນີ້ ນີ້ ຈັບຈັ່ງຊີ້ແລ້ວ ບາດນີ້ເວລາເຮົາຂວາມມາຈັ່ງຊີ້ ຕ້ອງໃຫ້ມັນບິດເດ້ພີ່ນ້ອງ ຕ້ອງໃຫ້ມັນບິດຈັ່ງນັ້ນເດ້. ເວລາເຮົາຂວາມມັນລົງຄືນ ຕ້ອງໃຫ້ມັນບິດເດ້ນີ້ ນີ້ເດີ ເບິ່ງເດີພີ່ນ້ອງເດີ ນີ້ ນີ້ ອັນນີ້ຕ້ອງໃຫ້ບິດເດີພີ່ນ້ອງເດີ ນີ້ເດີ ຕ້ອງໃຫ້ບິດ. ບ່າວເພັດລຽບຮ້ອຍ ບ່າວເພັດແທກມາໄດ້ເດີພີ່ນ້ອງ ນີ້ ເຫັນບໍ່? ຕ້ອງໃຫ້ມັນບິດເດີພີ່ນ້ອງເດີ ບິດປັບແລ້ວ ເຮົາກໍດຶງອອກເນາະພີ່ນ້ອງນີ້ ແຕ່ວ່າເຮົາບໍ່ໄດ້ສຽບເຂົ້າຈັ່ງຊີ້ເດ້ພີ່ນ້ອງ ເຮົາຕ້ອງຫງາຍຂຶ້ນຈັ່ງຊີ້ເດ້ ຫງາຍຂຶ້ນຈັ່ງຊີ້ເດີພີ່ນ້ອງເດີ. ເວລາຊິເອົາອອກ ເວລາຊິສຽບມັນຊິເຂົ້ານີ້ ເຮົາຕ້ອງຫງາຍຂຶ້ນຈັ່ງຊີ້ນີ້ ສຽບເຂົ້າຈັ່ງຊີ້ນີ້ເນາະພີ່ນ້ອງເນາະ ນີ້ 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 ມັນກໍໝູນລົງຄືນບາດນີ້ ອີກປະມານ 2 ມື້ມັນກໍເບາະບາດນີ້ ເພາະວ່າ 16 ມື້ເດ້ ໝູນລົງຄືນຈັ່ງຊີ້ ເຫັນບໍ່? ມັນກໍບໍ່ກີດຕົວໃດ ເຫັນບໍ່ພີ່ນ້ອງ ເຫັນບໍ່ນີ້ເນາະ? ແຕ່ຕົວນີ້ນີ້ກໍເຫຼືອລົງມານີ້ໜ້ອຍໜຶ່ງ ມັນເປັນຈັ່ງຊີ້ ເພາະວ່າກະໂຫຼງຂອງບ່າວເພັດຕົວທາງລຸ່ມ ມັນເຫຼືອປະມານຈັ່ງຊີ້ເນາະ ບ່ອນຫັ້ນນະ ມັນເຫຼືອບ່ອນ ເພາະສະນັ້ນເຮົາເຮັດຕົວນີ້ຍາວລົງມາຈັ່ງຊີ້ກໍໄດ້ເນາະພີ່ນ້ອງເນາະ ນີ້ ສະແດງວ່າເຫຼືອເຟືອເນາະ. ເອົາ ໂອເຄ ບາດນີ້ບ່າວເພັດຊິຕິດເດີພີ່ນ້ອງເອີຍ ນີ້ ຕິດນີ້ ຊິເອົາກາວຮ້ອນມາຕິດກ່ອນພີ່ນ້ອງ. ສາຍໄຟນີ້ຄືສັ້ນແທ້ໆ. ໂອເຄ ມັນກາວຮ້ອນເດີພີ່ນ້ອງເດີ ມັກສີໃດເລືອກເອົາ ສີດຳບໍ່? ໃຫ້ມັນຄືກັນກັບສີດຳຊະ ທີ່ 2.2 ໂອ້ ອ້າວ ຢູ່ໃນກໍເປັນສີຂາວແລ້ວ. ເອົາອອກບໍ່ໄດ້ເດ້ຈັ່ງຊີ້ ສະແດງວ່າມັນແຕກເຂົ້າໄປເລີຍຈັ່ງຊີ້ ມັນກໍດຶງເຂົ້າມາຈັ່ງຊີ້ເນາະ. ໂອເຄ ເອົາ ລອງເບິ່ງເດີພີ່ນ້ອງເດີ ບ່າວເພັດກໍບໍ່ເຄີຍເຮັດ. ບາງເທື່ອເຮົາກໍ ມັນມີຢູ່ໃນຮູນ້ອຍໆ ສີ່ຮູນີ້ ເຫັນບໍ່ພີ່ນ້ອງ ນີ້ ນີ້ ຮູນ້ອຍໆ ເຫັນບໍ່ພີ່ນ້ອງ? ຕອກອັນນັ້ນ ຕອກອັນ ຍັງລືມ Oh my god ຕອກຕະປູໃສ່ກໍໄດ້ເດີພີ່ນ້ອງເດີ. ຕອກຕະປູໃສ່ ບ່າວເພັດຄິດວ່າຄືຊິແໜ້ນໜາກວ່າ ແຕ່ວ່າບ່າວເພັດບໍ່ມີຕະປູນ້ອຍແດ່ ເບິ່ງກ່ອນ. ຕອກໃສ່ມັນຊິແຕກຫຼືບໍ່ ເພັດກໍບໍ່ຮູ້ເດີ. ສຸດໜ້ອຍ ມັນຊິເຫຼືອອອກມາຈາກນີ້ ເຫຼືອໜ້ອຍໜຶ່ງກໍຕັດອີກ. ຮູມັນພໍດີເດ້ພີ່ນ້ອງ ຮູມັນໃຫ້ພໍດີເດ້. ລອງເບິ່ງບໍ່ ລອງເບິ່ງບໍ່ພີ່ນ້ອງ. ຕອກເບິ່ງບໍ່ ເຫັນບໍ່ ບ່າວເພັດກໍບໍ່ເຄີຍເຮັດເດ້ພີ່ນ້ອງເດີ ອັນນີ້ເດີ. ແຕ່ກີ້ເຮັດຢູ່ ແຕ່ວ່າຫຼາຍປີ ໂອ້ ຕອກກໍຍາກອີກນີ້ ສ່ວນມັນນ້ອຍແທ້ເຈົ້າ. ອູລາລູລາລາ ລູລີລີລີ. ຢູ່ປານຫຍັງບາດນີ້? ບັນຫາທີ່ວ່າບ່າວເພັດຊິເອົາຄີບຕັດນີ້ມັນຊິໄດ້ຫຼືບໍ່? ເບິ່ງເດີ ບ່າວເພັດຊິເອົາຄີບຕັດກ່ອນພີ່ນ້ອງເອີຍ. ອຶບ ສະລະ ອຶບ ສະລະລະ. ໂອ້ ເບິ່ງກ່ອນ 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 ກວດກາ ກວດກາ. ໂອ້ຍ ດີຢູ່ເວີຍ ແຕ່ວ່າ ດີຢູ່ ແຕ່ວ່າ ຕອກອັນນີ້ມັນບ້ຽວເນາະ ມັນກໍແໜ້ນເລີຍ. ຕອກອັນນີ້ບ້ຽວມັນແໜ້ນ. ເອົາຂອງມາຫ້ອງກ່ອນ. ນີ້ແຫຼະແນວດີພີ່ນ້ອງ. ແນວເຮົາຮູ້ຈັກ ເຮົາທົດລອງ ທົດລອງນີ້ ຄັນໄດ້ເຮົາກໍໂອເຄ ຄັນບໍ່ໄດ້ເຮົາກໍທົດລອງໃໝ່. ແນວນີ້ບ່າວເພັດມັກເດີພີ່ນ້ອງເດີ ມັກເຮັດຈັ່ງຊີ້ເດີ. ນີ້ ອັນນີ້ເຮົາບໍ່ຕ້ອງການແລ້ວເນາະພີ່ນ້ອງເນາະ ເຮົາໄດ້ຂະໜາດຮຽບຮ້ອຍແລ້ວ. ດຽວຕ້ອງເອົາຂອງຫ້ອງຢູ່ລຸ່ມ ເພາະວ່າເວລາຕອກມັນແຕກພີ່ນ້ອງເອີຍ. ນີ້ ໂອເຄ ໂອເຄ ບໍ່ແມ່ນເຮົາຕອກນີ້ ຕະປູນີ້ມັນຊິບ້ຽວເນາະ ມັນເຂົ້າບໍ່ໄດ້. ເຫັນບໍ່ ບ່າວເພັດຮູ້ສຶກວ່າມັນຊິແຂງ ກໍໂອເຄຢູ່ ປິ່ນໄດ້ຢູ່. ໃສລະ ອັນນັ້ນມັນໄດ້ແລ້ວບໍ່? ຄັນເຮົາໃສ່ຕະປູນີ້ບໍ່ແມ່ນຫຍັງດອກພີ່ນ້ອງ ບ່າວເພັດຄິດວ່າມັນຊິອາດຊິຖາວອນກວ່າ. ມັນຊິໃສ່ດົນກວ່າຫັ້ນນະພີ່ນ້ອງ. ໄມ້ຄ້ອນຕົວນີ້ມັນໜ້ອຍຫຼາຍ ໃສ່ຄວາມແຮງເກີນໄປ. ລອງກ່ອນ ລອງຈັກສອງອັນ. ຄັນຕະປູເຂົ້າໄດ້ກໍໂອເຄ ສອງອັນ ສອງອັນ. ເຢ ເຢ. ໂອ້ ຄັກຢູ່ເດ້ ຄັກຢູ່ເດ້ ຄັກຢູ່ເດ້ພີ່ນ້ອງເອີຍ. ຄັນເຮັດຈັ່ງຊີ້ມັນຊິຖາວອນກວ່າເດ້ພີ່ນ້ອງ ເພາະວ່າເຮົາບໍ່ໄດ້ເອົາອອກ ອັນນີ້ເຮົາບໍ່ໄດ້ເອົາອອກຈັກເທື່ອເດ້. ໂອ້ ຕົວນີ້ມັນແຂງແທ້ໆວ່າ. ມາເບິ່ງກ່ອນ ໃຫ້ມັນແຂງແທ້. ສູ້ ມາອີກໜ້ອຍໜຶ່ງ. ນີ້ ອ່ອນແລ້ວບັດນີ້ ສຸດນີ້ເຂົ້ານີ້ ເຫັນບໍ່? ແລ້ວກໍເອົາແນວທີ່ວ່າໄປດອກທຽນໃສ່ ແລ້ວກໍໄດ້ຄຳລະໃສ່ຮຽບຮ້ອຍແລ້ວ ເຮົາກໍປິ່ນໄດ້ບັດນີ້ ປິ່ນຈັ່ງຊີ້ ປິ່ນຈັ່ງຊີ້. ເບິ່ງ ໃສ່ອັນນີ້ເບິ່ງ ຊິເປັນຈັ່ງໃດບາດນີ້. ທົດລອງເນາະພີ່ນ້ອງເນາະ ທົດລອງ DIY ພີ່ນ້ອງ. ໂອ້ຍ ເຮີ້ຍ ເຂົ້າຕິລະ ຫຼາຍໂພດບໍ່? ເອະ ເປັນຮູຫວາ? ເປັນຮູຢູ່ນີ້ ໃສ່ select. ໂອ້ ເບິ່ງກໍຄືແໜ້ນຢູ່ເດ້ ບໍ່ແມ່ນວ່າບໍ່ໄດ້ແໜ້ນເດ້ນີ້ ແໜ້ນໆ. ໄວກວ່າອີກເນາະພີ່ນ້ອງ. ໂອ້ຍ ແໜ້ນໆ ໂອເຄຢູ່ ບໍ່ຕ້ອງຕອກດອກ. ໜ້ອຍກວ່ານີ້ ຄືບໍ່ດູດເຂົ້າໄປລະ? ອອກມາລະ ສີດຳແລ້ວບາດນີ້ພີ່ນ້ອງ ເຫັນບໍ່? ເວັດຕິງເຂົ້າໄປນີ້ແຫຼະ ຄືນີ້ເນາະ. ບ່າວເພັດ ມັນຕ້ອງຢູ່ນະພີ່ນ້ອງ ບ່າວເພັດຄິດວ່າມັນຕ້ອງຢູ່ນະເນາະ. ເປັນສີດຳແລ້ວບາດນີ້. ໂອ້ ພໍດີອັນນີ້ນີ້ 20 ອັນນີ້ພີ່ນ້ອງ. ໃສ່ ໃສ່ໄດ້ຫຼາຍໜ້ອຍໜຶ່ງດີກວ່າໜ້ອຍ. ໂອ້ ອີ່ຫຍັງຄືມັນໜ້ອຍລົງບາດນີ້? ອັນນີ້ສ່ຳບາດນີ້. ອີ່ຫຍັງຄືມັນໜ້ອຍລົງ ໜ້ອຍລົງ. ໂອ້ ຕໍ່ໄປ ແໜ້ນບໍ່? ແຂງແລ້ວບໍ່? ໂອ້ຍ ແໜ້ນພີ່ນ້ອງ ແໜ້ນ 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 ໂອເຄຢູ່ ໂອເຄ ເອົາຂຶ້ນມາ. ນີ້ອີ່ຫຍັງ ອອກມາທາງຂ້າງນີ້ພີ່ນ້ອງ ເຫັນບໍ່ນີ້? ໂອ້ຍ ບໍ່ໄດ້ເລື່ອງແລ້ວນີ້ ຈັ່ງຊີ້ນີ້ ເອົາອອກ ດຽວມັນຕິດໄດ້ເດ້ນີ້. ໂອ້ຍ ບໍ່ຄັກ ບໍ່ຄັກ ອັນນີ້ບໍ່ຄັກເວີຍ ບໍ່ຄັກ ບໍ່ຄັກ. ໂອ້ ເອົາຕົວໃໝ່ມາໃສ່ກ່ອນເດີພີ່ນ້ອງເດີ ຕົວໃໝ່ມາໃສ່ກ່ອນ ຕົວໃໝ່ຢາກໃຫຍ່ໜ້ອຍໜຶ່ງພີ່ນ້ອງ. ອັນນີ້ຈູດອັນນັ້ນ ແກັສ ບັ້ງແກັສ ບ່າວເພັດກໍບໍ່ໄດ້ເອົາມາ. ຄັນມີອັນນັ້ນກໍຈູດໄດ້ຄືກັນ ເສຍເວລາໄປຈັ່ງຊີ້ເນາະພີ່ນ້ອງເນາະ. ມີບັ້ງແກັສຈູດໄດ້. ບໍ່ໄດ້ເອົາມາຫວາ. ເອົ້າ ພີ່ນ້ອງ ກໍສະແດງວ່າຫຼອດທີ່ວ່າຊິເບາະນາງພະຍານີ້ກໍ ບໍ່ແມ່ນຫຼອດ ຫຼອດນັ້ນແຫຼະ ແລ້ວກໍໃສ່ຄ້ອນນີ້ເນາະ ພີ່ນ້ອງເນາະ. ຊິເບາະນາງພະຍາເດີພີ່ນ້ອງເດີ ໄດ້ 14 ໂຕເນາະ ໄດ້ 14 ນາງພະຍາເນາະ. ອັນນີ້ຄືບ່າວເພັດເວົ້ານີ້ຕ້ອງຫັນໄດ້ ເຫັນບໍ່ພີ່ນ້ອງ ນີ້ຫັນລົງນີ້ ເຫັນບໍ່? ຕ້ອງດຸນຫັນກ່ອນນີ້ ບໍ່ຊັ້ນບໍ່ໄດ້ເດ້. ນີ້ ຫັນລົງນີ້ຊີ້ນີ້ເນາະ ນີ້ຫັນລົງຈັ່ງຊີ້ນີ້ ຕົວນີ້ໜ້ອຍໜຶ່ງ ນີ້ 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 ເຫັນບໍ່ພີ່ນ້ອງ? ນີ້ ມັນກໍເປັນຈັ່ງຊີ້ເນາະ. ໂອເຄ ກໍສະແດງວ່າຄ້ອນນີ້ ຄ້ອນໃສ່ເບາະນາງພະຍານີ້ກໍຮຽບຮ້ອຍໝົດແລ້ວ. ພຸ້ນແຫຼະພີ່ນ້ອງ ມື້ອື່ນມື້ຮືພຸ້ນແຫຼະ ບ່າວເພັດຊິໄດ້ໄປໃສ່ ເພາະວ່າມື້ວານນີ້ໄປສວນແລ້ວ ຄັນໄປໃສ່ກໍຢາກໄປຫົດຜັກເລີຍນະພີ່ນ້ອງ. ມື້ນີ້ບ່າມື້ໜຶ່ງກ່ອນເນາະ ບ່າມື້ໜຶ່ງກ່ອນມື້ນີ້. ໂອເຄ ຄັນໃຜຢາກເຮັດ ໄປເຮັດໄປຫຍັງກໍບໍ່ໄດ້ຍາກດອກພີ່ນ້ອງ. ອັນນີ້ນີ້ເຂົາເອີ້ນນິໂກ ອັນເບາະ ສຳລັບເບາະອັນນາງພະຍາເດີພີ່ນ້ອງເດີ. ແຕ່ຄັນໃຜບໍ່ຢາກເຮັດແບບວ່າຈ້ຳທຽນເອົາຫັ້ນ ເຮົາກໍຊື້ເອົາ ຊື້ແລ້ວກໍມາໃສ່ບ່ອນເຫຼືອງໆນີ້ເນາະ ຊື້ອັນວ່າຖ້ວຍນ້ອຍໆທີ່ວ່າເຂົາໃສ່ໜອນເນາະພີ່ນ້ອງເນາະ. ແລ້ວມັນນີ້ມາຄົມໃສ່ຢູ່ໃນອັນເຫຼືອງໆນີ້ ແຕ່ວ່າບ່າວເພັດບໍ່ໄດ້ຊື້ ເພາະວ່າມັນບໍ່ທຳມະຊາດເນາະພີ່ນ້ອງເນາະ. ມັນເປັນແບບພລາສຕິກເນາະ ພລາສຕິກແບບມັນນ້ອຍໆ ແຕ່ບ່າວເພັດຕ້ອງເຮັດເອົາ ເຮັດດ້ວຍອັນນັ້ນ ດ້ວຍທຽນເອົາເນາະ ມັນຈັ່ງທຳມະຊາດກວ່າເນາະ. ໂອເຄ ເອົາ ພີ່ນ້ອງ ເຈີກັນໃໝ່ໃນໂອກາດໜ້າເດີພີ່ນ້ອງເດີ. ຢ່າລືມກົດໄລ ກົດແຊ ຫຼືວ່າກົດຕິດຕາມຊ່ອງຂອງບ່າວເພັດແດ່ເດີພີ່ນ້ອງເດີ ຈຶ່ງບໍ່ພາດອັນຄລິບຂອງບ່າວເພັດເນາະພີ່ນ້ອງເນາະ. ໂອເຄ ເອົາ ຂໍໃຫ້ພີ່ນ້ອງໂຊກດີເດີພີ່ນ້ອງເດີ. ມີຄຳຖາມມີຫຍັງກໍຖາມມາໂລດພີ່ນ້ອງເອີຍ ບ່າວເພັດບໍ່ໄດ້ປິດບໍ່ໄດ້ອຳອີ່ຫຍັງເດີ. ບ່າວເພັດຊິຂາຍໂຕໜຶ່ງນີ້ ເຂົາຂາຍຕ່ຳທີ່ສຸດນີ້ 18 ຢູໂຣເນາະພີ່ນ້ອງເນາະ. ແຕ່ວ່າບ່າວເພັດເຮັດໃຫ້ເຂົາຊື່ໆນີ້ ກໍບໍ່ຊື່ເດ້ ເພາະວ່າມັນຢູ່ໃນນີ້ ເຮົາກໍຕ້ອງໃຊ້ເຫື່ອແຮງ ແລ້ວກໍຄວາມອັນນັ້ນ ເສຍເວລາເຮົາອີກເດ້ເນາະພີ່ນ້ອງເນາະ. ເຮົາຕ້ອງເກັບໂຕໜຶ່ງປະມານ 20 ຢູໂຣຊະ ຫຼືວ່າ 22 23 ຢູໂຣ ແລ້ວແຕ່ເຮົາ. ອັນນີ້ລາຄາເຮົາເວົ້າກັນເອງເນາະພີ່ນ້ອງເນາະ. ຂອງດີເຂົາຈັ່ງຊື້ເດ້ ຂອງບໍ່ດີເຂົາກໍບໍ່ຢາກຊື້ເດ້. ຄຸນນະພາບດີເດ້. ອ້າວ ດຽວເວົ້າໄປແລ້ວພີ່ນ້ອງຊິວ່າ ເອົ້າ ຍ້ອງແຕ່ເຈົ້າຂອງວ່າຊັ້ນ. ບໍ່ແມ່ນເດີພີ່ນ້ອງເດີ. ຄັນເຮົາບໍ່ດີອີ່ຫຼີນະພີ່ນ້ອງ ເຢຍລະມັນນີ້ຍາກທີ່ສຸດ ເຂົາຊິມາຊື້ນຳເຮົາພີ່ນ້ອງເອີຍ. ອີກຢ່າງໜຶ່ງ ການລ້ຽງເຜິ້ງລ້ຽງຫຍັງນີ້ ເຂົາກໍເກັ່ງຄືກັນ ບໍ່ແມ່ນວ່າບໍ່ເກັ່ງເດີພີ່ນ້ອງເດີ. ນີ້ມັນຍັງເຫຼືອ ສອງ ສີ່ ຫົກ 14 20 ໂອ້ ພໍດີ 20 ອັນແມ່ນລະ ວ່າເປັນຊື້ມາ 20 ອັນ ແຕ່ 10 ອັນບໍ່ມີເດ້ພີ່ນ້ອງ ມັນເປັນ 20 ອັນຂຶ້ນໄປ. ເກັບໄວ້ກໍໄດ້ ມັນເທື່ອໃຊ້ດົນໃຊ້ຫຍັງ ມັນກອບມັນຫຍັງເສຍເພພັງ ເຮົາກໍຈະເປັນຕະກົວໄວ້ເນາະ ເປັນສຳລອງໄວ້. ພີ່ນ້ອງ ເຈີກັນໃໝ່ໃນໂອກາດໜ້າ. ເອົາ ບາຍ. ໂຊ ພີ່ນ້ອງ ບ່າວເພັດໄດ້ເລືອກແລ້ວເນາະ ບາດນີ້ເນາະ ໄດ້ເລືອກອັນອີ່ຫຍັງກໍລູກໜອນແລ້ວເນາະ. ອ້າວ ພໍ່ແມ່ພີ່ນ້ອງ ດຽວນີ້ບ່າວເພັດ ອັນນັ້ນ ໃສ່ທຸກ ໜອນໃສ່ທຸກອັນເດີເນາະພີ່ນ້ອງເດີ ເຫັນບໍ່ ໃສ່ທຸກອັນເດີພີ່ນ້ອງເດີ. ໂຊ ໃສ່ທຸກອັນແລ້ວ. ບາດນີ້ບ່າວເພັດຊິໄປໃຫ້ໂຕທີ່ວ່າເອົາໄປໃສ່ຢູ່ໃນໂຕທີ່ວ່າມັນບໍ່ມີອັນນ່າ ມັນບໍ່ມີນາງພະຍາ ແລ້ວກໍບໍ່ມີລູກອ່ອນເດີພີ່ນ້ອງເດີ. ໂຊ ພີ່ນ້ອງ ບ່າວເພັດໄດ້ເອົາທີ່ວ່າໜອນນ້ອຍໆ ທີ່ວ່າໃສ່ໃນອັນອີ່ຫຍັງກໍ ອັນຄ້ອນເບາະ ຄ້ອນຊິເບາະອັນນາງພະຍາເນາະພີ່ນ້ອງເນາະ. ບ່າວເພັດໃສ່ຢູ່ໃນນີ້ແຫຼະເດີພີ່ນ້ອງເດີ ໃສ່ຢູ່ໃນໂຕນີ້ ໂຕມັນບໍ່ມີນາງພະຍານີ້ເນາະ. ແລ້ວກະ 2 ມື້ ຫຼື 3 ມື້ ຊ້າທີ່ສຸດ 3 ມື້ ເຮົາມາຈອບເບິ່ງວ່າຄ້ອນໂຕນັ້ນຫັ້ນ ມັນຊິຖືກອັນ ມັນຊິຖືກເຜິ້ງ ເຜິ້ງອື່ນມາລ້ຽງຫຼືບໍ່ເດີພີ່ນ້ອງເດີ. ມັນຕ້ອງລ້ຽງດ້ວຍ ຄືວ່າເພັດເວົ້າແຫຼະ Gelée Royale ເນາະພີ່ນ້ອງເນາະ ທີ່ວ່າມັນເມືອກໆ ຄືນ້ຳນົມເນາະພີ່ນ້ອງເນາະ. ໂອເຄ ເອົາ ກໍສະແດງວ່າອັນການທົດລອງຊຸດນີ້ເນາະພີ່ນ້ອງເນາະ ຄືພີ່ນ້ອງຮູ້ຈັກຫັ້ນນະ ບ່າວເພັດກໍຫຼາຍປີແລ້ວບໍ່ໄດ້ເຮັດແບບຈັ່ງຊີ້ເນາະພີ່ນ້ອງເນາະ. ບ່າວເພັດຊິລອງເຮັດເບິ່ງມັນຊິເປັນຈັ່ງໃດເດີພີ່ນ້ອງເດີ ຕາມເຮັດໄປແລ້ວເດີພີ່ນ້ອງ. ບ່າວເພັດຄິດວ່າກໍບໍ່ແນ່ໃຈຄືກັນເດີພີ່ນ້ອງ ເພາະວ່າເຮົາຕ້ອງລຸ້ນກັນໄປເນາະພີ່ນ້ອງເນາະ ຕ້ອງລຸ້ນກັນໄປອີກ 3 ມື້ເດີພີ່ນ້ອງເດີ ຊ້າທີ່ສຸດ 3 ມື້ ຕ້ອງມາລຸ້ນກັນ. ໂຕນີ້ນີ້ກໍໂອເຄ ອັນສີຂຽວເນາະ ນາງພະຍາເນາະ ພີ່ນ້ອງເນາະ. ໂຕນີ້ນີ້ກໍກຳລັງເຮັດເນາະ ກຳລັງເຮັດ ໂຕເບີ 3 ນີ້ ໂຕນ້ອຍເດີພີ່ນ້ອງເດີ. ໂຕນີ້ນີ້ກໍລົງເປົ່າຊື່ໆ ວາງໄວ້ເທິງໆຊື່ໆ. ແລ້ວກໍໂຕນີ້ນີ້ ສີຟ້າເນາະພີ່ນ້ອງເນາະ. ໂຕນີ້ນີ້ ບ່າວເພັດບໍ່ເຫັນນາງພະຍາພີ່ນ້ອງເອີຍ ແຕ່ເຫັນໄຂ່ ໄຂ່ຢູ່ ຫາກແຕ່ວ່າບໍ່ເຫັນນາງພະຍາ ເຫັນໜອນໂຕນ້ອຍຢູ່ ບໍ່ເຫັນນາງພະຍາ. ຫາຈັ່ງໃດກໍບໍ່ເຫັນວ່າເຜິ້ງມັນຫຼາຍພີ່ນ້ອງເອີຍ. ບ່າວເພັດໃສ່ຕັ້ງສອງຝູງນີ້ເນາະພີ່ນ້ອງເນາະ ສອງກະໂຫຼງເນາະ ມັນຫຼາຍ. ກະໂຫຼງນີ້ກະໂຫຼງນ້ຳຫວານເດີ ນ້ຳຫວານເດີພີ່ນ້ອງເດີ ເຕັມໝົດໜັກ. ບ່າວເພັດວ່າຊິເອົາເມືອມື້ນີ້ ຫາກແຕ່ວ່າມັນແດດຫຼາຍພີ່ນ້ອງເອີຍ ເຮັດບໍ່ໄຫວ. ໂຕນີ້ກະບ່າວເພັດກະເຮັດອັນນັ້ນ ກຳລັງເຮັດ ພຸ້ນ ວັນທີເທົ່າໃດກໍ ກາງເດືອນ 6 ເດີພີ່ນ້ອງເດີ ພໍດີເດືອນໜຶ່ງ ກາງເດືອນ 6 ເດີ. ມັນກໍມາຈາກໂຕນັ້ນຄືກັນເນາະ. ພວກນີ້ນີ້ ໂຕນີ້ນີ້ກຳລັງເຮັດ ກຳລັງອັນນັ້ນ ອີ່ຫຍັງ ເຂົາເອີ້ນອີ່ຫຍັງວະ ແຍກຝູງເນາະ ກຳລັງເຮັດອັນນັ້ນ ຝູງນ້ອຍ ວ່າຊັ້ນຊະ. ໂຕນີ້ກະໂຕເກົ່າ 2 ປີກ່ອນເນາະ ປີກ່ອນ ປີກ່ອນ ມັນສີຟ້າເດ້ ປີກ່ອນເນາະ. ເບິ່ງກ່ອນ ໂຕນີ້ນີ້ຄືວ່າເພັດເວົ້ານະ ບໍ່ໄດ້ປັກໝຸດ ເພາະວ່າບໍ່ຮູ້ຈັກວ່ານາງພະຍາຢູ່ໃສ ແຕ່ວ່າເຫັນໄຂ່ຢູ່ ກະລໍເບິ່ງຢູ່ເທື່ອໜ້າ. ບາງທີມັນລີ້ ມັນລີ້ ມັນຢູ່ມຸມໃດເຮົາແນມບໍ່ເຫັນນະພີ່ນ້ອງ. ໂອເຄ ນີ້ກະຄືເວົ້າ ໂຕເບີ 3 ນີ້ກັບເບີ 6 ນີ້ເຮັດພ້ອມກັນເດີພີ່ນ້ອງເດີ. ເບີ 3 ໂຕນີ້ກັບເບີ 6 ໂຕນັ້ນເຮັດພ້ອມກັນ. ເພາະສະນັ້ນແລ້ວບໍ່ມີນາງພະຍາ ພຸ້ນ ຕ້ອງວັນທີ 10 ກາງເດືອນ 6 ພຸ້ນເດີພີ່ນ້ອງເດີ. ກາງເດືອນ 6 ຈັ່ງມາເບິ່ງວ່ານາງພະຍາກັບຄືນມາຫຼືບໍ່ເດີ ຈາກໄປປະສົມພັນນະ. ໂຕນີ້ກະທຳມະດາພີ່ນ້ອງ ກະນ້ຳເຜິ້ງກະນ້ຳຫວານກະເຕັມ. ໂຕນີ້ກະໜັກ ໂຕນີ້ກະມີຢູ່. ບາງທີມື້ອື່ນບ່າວເພັດຊິມາແຕ່ເຊົ້າພີ່ນ້ອງ ຢູ່ມັນແດດອີ່ຫຼີ ບ່າວເພັດທົນບໍ່ໄດ້ພີ່ນ້ອງເອີຍເນາະ. ໂອເຄ ກໍສະແດງກັນວ່າ ເບິ່ງໜ້າບ່າວເພັດກ່ອນເນາະພີ່ນ້ອງ. ກໍສະແດງກັນວ່າ ການຊິຫຍັງກໍປະສົມ ຫຍັງປະສົມ ຊິເບາະນາງພະຍານີ້ເນາະພີ່ນ້ອງເນາະ. ກະຍຸຕິພຽງເທົ່ານີ້ກ່ອນເດີພີ່ນ້ອງເດີ. ບາດນັ້ນ 3 ມື້ຄືບ່າວເພັດເວົ້ານັ້ນແຫຼະ ເຮົາຈຶ່ງຄ່ອຍມາເບິ່ງວ່າມັນຖືກເຜິ້ງຕ່າງໆຫັ້ນ ລ້ຽງດ້ວຍເຈເຣໂຣຢານຫຼືບໍ່ເດີ. ຄັນມັນເລີ່ມລ້ຽງເຈເຣໂຣຢານນັ້ນ ສະແດງວ່າມີໂອກາດທີ່ວ່າຊິໄດ້ນາງພະຍາເນາະພີ່ນ້ອງເນາະ. ໂອເຄ ນີ້ ບ່າວເພັດວ່າຊິເອົາອັນນັ້ນ ກະໂຫຼງນີ້ມາໃສ່ນ້ຳເຜິ້ງນີ້ ກະໂຫຼງນີ້ເດ້ພີ່ນ້ອງ ເຫັນບໍ່ນີ້. ບ່າວເພັດຊິຕຽມວ່າມາໃສ່ນ້ຳເຜິ້ງເອົາເມືອເຮືອນນີ້ ແຕ່ວ່າບໍ່ໄຫວອີ່ຫຼີ ມັນຮ້ອນອີ່ຫຼີພີ່ນ້ອງ. ບ່າວເພັດຄິດວ່າມີ 30 ກວ່າກຣາດນະ 30 ກວ່າອົງສານະ. ຈັ່ງວ່າ ເອົາ ໂອເຄ ພີ່ນ້ອງ ເຈີກັນໃໝ່ໃນໂອກາດໜ້າ. ເອົາ ຢ່າລືມກົດໄລ ກົດແຊ ຫຼືວ່າກົດຕິດຕາມຊ່ອງຂອງບ່າວເພັດແດ່ເດີພີ່ນ້ອງເດີ. ຄິດເຖິງບ່າວເພັດແດ່ ຈຶ່ງຊິອອກຄລິບໃຫ້ເບິ່ງເດີພີ່ນ້ອງເດີ. ມີຂ່າວໃໝ່ຂ່າວຫຍັງ ແລ້ວກໍບ່າວເພັດຊິລົງຄລິບໃຫ້ເບິ່ງເດີ.